ໂອ້ ລູກ ໄດ້ລະຕິ? ໄປ ນ້ຳຢາແມ່ຊິໝົດແລ້ວ ໝົດມື້ນີ້ນະ. ບໍ່ຕ້ອງເຊັດແລ້ວ ເບິ່ງແພນະ ອວຍ ລູກໄດ້ອາບນ້ຳອີກໃດ໋. ໄປ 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 ພໍແລ້ວ. ເຂົາມັກທຳຄວາມສະອາດເອງ. ພໍແລ້ວ ພໍແລ້ວ ໄປ. ແມ່ຢາກໃຫ້ລູກຮຽນໜັງສືແລ້ວບັດນີ້ນະ ແມ່ດີໃຈລະ ບໍ່ຕ້ອງໄປຮອດລົດຈັກແມ່ແລ້ວ. ມື້ນີ້ລູກເຮັດວຽກຫຼາຍລະ ພັກຜ່ອນກ່ອນ. ຂ້ອຍບໍ່ມີວັນພັກຜ່ອນ. ໃນເຮືອນລູກກໍເຊັດລະເດ້. ຫ້ອງນີ້ລູກກໍອະນາໄມໝົດລະ. ພໍແລ້ວ ພໍແລ້ວ. ເບິ່ງລູກແຂນອວຍ ອາບນ້ຳໄດ້ ອາບບໍ່? ອາບບໍ່? ໂອ້ຍ ລ້າງ. ຖ້າບໍ່ຢາກອາບນ້ຳອີກລະແມ່ນເຊົາ. ໄປ ພໍແລ້ວ. ເຮົາເປັນນັກຮຽນຕ້ອງຫຍັງ? ເລື່ອງຄວາມສະອາດເຮົາກໍເຮັດນຳ, ຮຽນໜັງສືເຮົາກໍຕ້ອງບໍ່ປະເດ້ລູກ. ຍິ້ມແດ່ ຍິ້ມແດ່. ຜົນງານກໍເຊັງເດີ ຊົມເຊີຍແດ່. ແມ່ ໄປເບິ່ງລົດກ່ອນ. ເປັນຫຍັງ? ຂ້ອຍເຊັດອັນໂຕສີແດງນັ້ນ ມັນງາມເລີຍກໍ ນະ ບໍ່ເຫຼື້ອມເທື່ອຕິ? ເບິ່ງດູ ແມ່ບໍ່ລ້າງລົດເປັນ 2-3 ອາທິດລະ. ໂອ້ຍ ຊົມເຊີຍເດີ. ມື້ນີ້ຜີເຂົ້າແລ້ວ ມື້ນີ້ນະ.